ການທ່ອງທ່ຽວຫວຽດນາມ ຈາກຈຸດໝາຍປາຍທາງແຫ່ງມໍລະດົກສູ່ຍີ່ຫໍ້ລະດັບອາຊີ. ເຖິງເສັ້ນທາງການສ້າງຍີ່ຫໍ້ໃຫ້ແກ່ຈຸດໝາຍປາຍທາງທ່ອງທ່ຽວ, ການໄດ້ຮັບການຮັບຮອງຈາກອົງການສາກົນ ຖືເປັນໂອກາດສຳຄັນໃນການຍົກສູງພາບພົດ ແລະ ເພີ່ມການເຜີຍແຜ່ຊື່ສຽງສູ່ສາກົນ. ສຳລັບນິງບິງ, ການໄດ້ຮັບການສະເໜີຊື່ເຂົ້າຊິງລາງວັນໃນສາຂາຈຸດໝາຍປາຍທາງດາວຮຸ່ງໃໝ່ຂອງອາຊີ 2026 ຂອງ World Travel Award ບໍ່ພຽງແຕ່ຢືນຢັນເຖິງສະເໜ່ຂອງດິນແດນທີ່ອຸດົມໄປດ້ວຍຄຸນຄ່າມໍລະດົກເທົ່ານັ້ນ, ຫາກຍັງຊ່ວຍນຳພາບລັກຂອງການທ່ອງທ່ຽວນິງບິງໃຫ້ເຂົ້າໃກ້ຕະຫຼາດສາກົນຫຼາຍຂຶ້ນ. ສິ່ງສຳຄັນກວ່ານັ້ນ ແມ່ນການໄດ້ຮັບການສະເໜີຊື່ຄັ້ງນີ້ ຍັງເປັນປັດໄຈເສີມສ້າງຂໍ້ໄດ້ປຽບໃຫ້ແກ່ນິງບິງ ໃນການສົ່ງເສີມ, ໂຄສະນາ ແລະ ດຶງດູດການລົງທຶນເພື່ອພັດທະນາການທ່ອງທ່ຽວ. ການໄດ້ຮັບການຍົກຍ້ອງຈາກຫຼາຍລາງວັນ ແລະ ເວທີສາກົນ ໄດ້ສະທ້ອນໃຫ້ເຫັນເຖິງສະເໜ່ຂອງນິງບິງ. ພາຍໃນ 7 ເດືອນຕົ້ນປີ 2026 ນີ້, ນິງບິງໄດ້ຕ້ອນຮັບບັນດານັກທ່ອງທ່ຽວບັນລຸເກືອບ 19 ລ້ານເທື່ອຄົນ, ເພີ່ມຂຶ້ນເກືອບ 24 ສ່ວນຮ້ອຍ ຖ້າທຽບໃສ່ກັບໄລຍະດຽວກັນຂອງປີກາຍ. ຄຸນຄ່າຂອງພູມສັນຖານ, ຈຸດຊົມວິວຈາງອານ, ລະບົບບູຮານສະຖານ, ໝູ່ບ້ານຫັດຖະກຳ, ລວມເຖິງພື້ນທີ່ວັດທະນະທຳອັນເປັນເອກະລັກ, ກຳລັງຮ່ວມກັນສ້າງປະສົບການການທ່ອງທ່ຽວທີ່ແຕກຕ່າງໃຫ້ແກ່ນັກທ່ອງທ່ຽວ. ທ້າວ ຫວຽນ ວັນເຫີບ, ນັກທ່ອງທ່ຽວຈາກນະຄອນຫຼວງຮ່າໂນ້ຍ ໄດ້ກ່າວວ່າ, ປີນີ້ຂ້າພະເຈົ້າກໍເຄີຍມານິງບິງ ແລະ ເຫັນວ່ານິງບິງພັດທະນາຫຼາຍຂຶ້ນ, ມີການສ້າງສັນຫຼາຍໂຄງການ ແລະ ເສັ້ນທາງທ່ອງທ່ຽວທີ່ໜ້າສົນໃຈ. ບັນດາສະຖານທີ່ບູຮານສະຖານທີ່ນິງບິງຍັງຄົງຮັກສາໄວ້ນັ້ນ ມີຄຸນຄ່າຫຼາຍ ແລະ ຍັງມີຫຼາຍສິ່ງກຳລັງໄດ້ຮັບການບູລະນະຟື້ນຟູ. ນາງ ດາວ ເຟິງແອງ ເດີນທາງມາຈາກນະຄອນຮາຍຟອງ ໄດ້ກ່າວວ່າ, ບໍ່ແມ່ນພຽງແຕ່ທິວທັດທີ່ສວຍງາມເທົ່ານັ້ນ, ຫາກເປັນການຈັດການ ແລະ ການບໍລິການຢູ່ບັນດາສະຖານທີ່ແຫຼ່ງທ່ອງທ່ຽວທີ່ມີຄວາມຮອບຄອບ ແລະ ເປັນລະບຽບດີຫຼາຍ. ສະເໜ່ຈາກພູມສັນຖານຄຽງຄູ່ກັບຄຸນຄ່າດ້ານວັດທະນະທຳ ແລະ ທຳມະຊາດອັນໂດດເດັ່ນ ກຳລັງຊ່ວຍໃຫ້ນິງບິງເປັນທີ່ຮູ້ຈັກຫຼາຍຂຶ້ນ ຜ່ານບັນດາສື່ ແລະ ແພລດຟອມການທ່ອງທ່ຽວສາກົນ. ທ່ານ ຫວຽນ ກວາງເຕີນ ຮອງຫົວໜ້າພະແນກການທ່ອງທ່ຽວແຂວງນິງບິງ ກ່າວວ່າ, ນີ້ເປັນໂອກາດໃຫ້ພວກເຮົາສືບຕໍ່ໂຄສະນາ ແລະ ເຜີຍແຜ່ບັນດາຄຸນຄ່າອັນໂດດເດັ່ນຂອງການທ່ອງທ່ຽວນິງບິງ ໄປສູ່ນັກທ່ອງທ່ຽວພາຍໃນປະເທດ ແລະ ຈາກຕ່າງປະເທດ. ດ້ວຍບັນດາຄຸນຄ່າທີ່ໄດ້ຮັບການຢືນຢັນ, ນິງບິງກຳລັງຢູ່ຕໍ່ໜ້າໂອກາດໃນການຍົກລະດັບຈຸດໝາຍປາຍທາງ ດ້ວຍການຮັກສາມໍລະດົກ, ສືບສານເອກະລັກວັດທະນະທຳ, ພ້ອມທັງສ້າງສັນຜະລິດຕະພັນໃໝ່ ແລະ ຍົກສູງຄຸນນະພາບປະສົບການໃຫ້ແກ່ນັກທ່ອງທ່ຽວ. ເມື່ອທຸກຄົນເດີນທາງມາສູ່ນິງບິງ, ສາມາດສ້າງຄວາມປະທັບໃຈອັນເລິກເຊິ່ງໃຫ້ແກ່ນັກທ່ອງທ່ຽວ, ຈຸດໝາຍປາຍທາງແຫ່ງນີ້ກໍຈະມີເຫດຜົນຫຼາຍຂຶ້ນໃຫ້ນັກທ່ອງທ່ຽວກັບຄືນມາອີກຄັ້ງ.